ເອົາ ສະບາຍດີທ່ານຜູ້ຊົມ, ມື້ນີ້ທາງຊ່ອງທອນບໍ່ມີຫຍັງເນາະ ຈະມາອັບເດດພາກຄ່ຳເນາະ ຈະເວົ້າເລື່ອງອາຫານການກິນນີ້ແຫຼະ ບໍ່ມີຫຍັງຫຼາຍເນາະ. ໂອ້ ຄ່ຳມືດແລ້ວ ມາປີ້ງ ມາເບິ່ງນຳກັນເນາະ. ນີ້ ບໍ່ມີຫຍັງ ອາຫານແລງ. ໂອ້ຍ ເຮັດກິນແບບນີ້ແຫຼະ. ແຕ່ອັນນີ້ມັນຈະເປັນຊີ້ນໝູເນາະ ຊີ້ນໝູປີ້ງ. ອັນນີ້ຖືວ່າເປັນອາຫານແລງແຫຼະ ອາຫານພາກຄ່ຳ ບໍ່ມີຫຍັງຫຼາຍ ອາຫານການກິນນີ້ກໍ ນີ້ ໂອ້ ສີເຂັ້ມດີ. ອັນນີ້ໄດ້ເອືອບເຄື່ອງຫອມເນາະ ຈະມີພິກ ເກືອ ແປ້ງນົວ ມີພິກ. ເອົາປິດອັນນີ້ກ່ອນ. ອັນນີ້ຖືວ່າເປັນຄລິບແລກເນາະ ທີ່ວ່າຈະໄດ້ຕັ້ງຊ່ອງໃໝ່. ເປັນຈັ່ງໃດກໍຝາກຕິດຕາມຮັບຊົມຊ່ອງໃໝ່ເດີ. ອັນນີ້ຈະເປັນຊ່ອງລຸງສະຕູດິໂອ ຖືວ່າເປັນຊ່ອງໃໝ່ເນາະ. ຊ່ອງເກົ່າຈະເປັນຊ່ອງອັນນ່າ ທອນຣີວິວ ທອນຣີວິວແຊນແນວເນາະ ຈະມາແຍກອອກມາເປັນຊ່ອງລຸງສະຕູດິໂອ ຖືວ່າເປັນຊ່ອງໃໝ່. ອັນນີ້ຈະເປັນຊ່ອງສາຍກິນສາຍທ່ຽວເນາະ ຈະຢູ່ນຳກັນນີ້ແຫຼະ. ເປັນຈັ່ງໃດກໍຝາກຕິດຕາມຮັບຊົມ. ແຕ່ວ່າມື້ນີ້ຈະເປັນເຮັດອາຫານເມນູເນາະ ເປັນຄລິບ ຖືວ່າປີ້ງຊັ້ນຊະ. ອັນນີ້ຈະເປັນປີ້ງຊີ້ນ ຊີ້ນໝູ. ເອົາ ເປັນຈັ່ງໃດຝາກກຳລັງໃຈເນາະ ກົດໄລ ກົດຕິດຕາມ ຄອມເມັນ ກົດແຊ ເພື່ອບັນດານໃຈເນາະ ໃນການສ້າງຄລິບຄັ້ງຕໍ່ໄປ ເພື່ອຈະໄດ້ເຫັນຄລິບໃໝ່. ເປັນຈັ່ງໃດຂໍຂອບໃຈບັນດາທ່ານທີ່ໃຫ້ກຳລັງໃຈ ແລະ ຮັບຊົມມາໂດຍຕະຫຼອດ. ອັນນີ້ຖືວ່າເປັນຊ່ອງໃໝ່ເນາະ ຖ້າຫາກທ່ານໃດຍັງບໍ່ທັນໄດ້ຮູ້ໄດ້ເຫັນ ກໍສາມາດກົດໄລ ກົດຕິດຕາມ ເພື່ອຈະໄດ້ເຫັນຄລິບຕໍ່ໆໄປເນາະ. ເປັນຈັ່ງໃດຂໍຂອບໃຈທ່ານຜູ້ຊົມ.